ສະບາຍດີ, ພົບກັບການວິເຄາະແຜນທອງລາຍວັນປະຈຳມື້ວັນທີ 27 ເດືອນ 1 2026 ເນາະ, ມາວິເຄາະແຜນທອງໃຫ້ກັນເປັນປະຈຳທຸກມື້ທຸກວັນ. ສຳລັບມື້ນີ້ທອງມີໂອກາດຈະລົງເນາະ, ມາເບິ່ງທີ່ທາມເຟຣມເດໜຶ່ງ ນີ້ ເຮົາຈະເຫັນໄດ້ວ່າທອງເກີດແທ່ງແດງແທ່ງແລກເນາະ, ຕັ້ງແຕ່ຂຽວມາຫຼາຍໆມື້ນີ້ ແລ້ວແທ່ງແດງຍັງບໍ່ພໍ ຍັງເປັນແທ່ງທີ່ມີຖິ້ມໄສ້ຍາວໆອີກເນາະ. ຄັນວ່າແທ່ງຖັດໄປສາມາດປິດແດງໄດ້ ກໍສາມາດເຮັດໃຫ້ທອງລົງມາໄດ້ເນາະ, ແຕ່ຕ້ອງເບິ່ງຈົບມື້ນີ້ກ່ອນວ່າມັນຈະປິດແດງ ຫຼື ຈະປິດຂຽວ. ຖ້າວ່າປິດຂຽວກໍມີໂອກາດຂຶ້ນໄປຕໍ່ໄດ້ອີກ. ມາເບິ່ງທີ່ທາມເຟຣມນ້ອຍ 15 ນາທີ, 15 ນາທີ ເຮົາເຄີຍໃຫ້ແນວຮັບໄວ້ທີ່ບ່ອນນີ້ເນາະ, ທອງກໍຍຶກຍັກ ແລ້ວກໍສຸດທ້າຍກໍລົງມາຮອດໃກ້ໆແນວຮັບເນາະ, ກໍເກີດການດີດກັບຂຶ້ນໄປຢ່າງຮຸນແຮງ ແລ້ວກໍປິດມື້ໄປ. ຕື່ນເຊົ້າມາກາບກໍເກີດແກັບຄືເກົ່າເນາະ, ກໍເກີດການຂາດຂຶ້ນມາທີ່ແນວຕ້ານ ແລ້ວກໍຫຍໍ້ ແລ້ວກໍຂຶ້ນອີກຮອບໜຶ່ງ. ຕອນນີ້ເຮົາຈະສາມາດເທຣດໄດ້ຈັ່ງໃດແດ່? ຕອນນີ້ທອງເປັນແພັດເທີນຫຼຸດກອບໄຊເວເນາະ, ກໍຄືຫຼັງຈາກທີ່ມັນດີດໃນກອບ ມັນຂຶ້ນມາຮອບໜຶ່ງແລ້ວ, ຫຼັງຈາກທີ່ມັນຫຼຸດກອບ ກໍຖ້າຫຍໍ້ກັບມາເພື່ອເຊລລົງໄປໄດ້ອີກ, ແຕ່ມັນຂຶ້ນມາຮອບທີສອງ ກໍເຊລລົງມາໄດ້ອີກ, ແຕ່ມັນບໍ່ຍອມເຮັດໂລເວີໂລຕ່ຳກວ່າເກົ່າເນາະ, ແລ້ວມັນຂຶ້ນມາຮອບທີສາມ ກໍຍັງມີໂອກາດທີ່ສາມາດລົງມາໄດ້ອີກເນາະ, ເຊິ່ງປັດຈຸບັນເບິ່ງໄດ້ວ່າມັນອາດຈະລົງໄດ້ອີກ, ແຕ່ຖ້າມັນທະລຸກໍມີໂອກາດຂຶ້ນໄປຮອດທີ່ແນວຕ້ານທີສອງ ເພື່ອຫາຈັງຫວະໃນການເຊລໄດ້, ແຕ່ຖ້າວ່າມັນທະລຸໄປເລີຍ ກໍຖ້າຫຍໍ້ກັບມາເພື່ອບາຍຂຶ້ນໄປຄືເກົ່າເນາະ. ສ່ວນແນວຮັບ, ແນວຮັບກໍຄືບ່ອນເກົ່າເລີຍ, ແນວຮັບທີໜຶ່ງ, ແນວຮັບທີສອງ, ແນວຮັບທີສາມ ຕາມນີ້ເລີຍ. ມີໂອກາດຫຍໍ້ລົງມາຮອດນີ້ ແລ້ວກໍສາມາດບາຍກັບໂຕຂຶ້ນໄປໄດ້. ກໍແຜນມື້ນີ້ກໍຈະມີປະມານນີ້ເນາະ. ນີ້ເປັນພຽງແຄ່ການຄາດການເນາະ, ທຸກຄົນສາມາດໃຊ້ເປັນປະກອບການຕັດສິນໃຈໃນການເຂົ້າອໍເດີໄດ້. ຄວນມີ TP SL ຊັດເຈນ ແລ້ວກໍຖ້າເກີດ PA ຫຼືວ່າແພັດເທີນກັບຕົວທຸກຄັ້ງກ່ອນເຂົ້າອໍເດີທຸກຄັ້ງ. ສຳລັບມື້ນີ້ກໍມີເທົ່ານີ້ເນາະ, ຂໍຂອບໃຈ.